ລາວວ່ານີ້ເດ້ເຖົ້າແກ່ເຈົ້າ. ແຕ່ວ່າພັກກໍໄດ້ລະ. ເອີ ລາວວ່າພັກກໍໄດ້ແມ່ນບໍ່? ລາວບໍ່ໄດ້ໄລ່ອອກຈາກງານບໍ່? ບໍ່. ເອີ ຄັນບໍ່ໄລ່ອອກຈາກງານກໍວ່າກັນໄດ້ເນາະ. ໂດຍ. ໃສ່ຂໍ້ງໍ ຂໍ້ງໍຕົວໜຶ່ງ ຕົວນີ້ຮື້ອອກໄປເລີຍ. ໂດຍ. ຕົວນີ້ຮື້ອອກໄປລະໄປໃສ່ໝ່ອງກອກພຸ້ນ ເອົາຍ້າຍຕົວນີ້ໄປເປັນໝ່ອງລ້າງຖ້ວຍລ້າງບ່ວງເຈົ້າຢູ່ເຈພຸ້ນ. ໂດຍ. ເອີ ຢູ່ນີ້ແຫຼະນີ້ ຮົ່ມບໍ່ນີ້ ລ້າງຖ້ວຍລ້າງບ່ວງນີ້ ຄັກໄດ໋ບັດນີ້ ຈວດລົງໄປນີ້ ນີ້ຕົວໜຶ່ງ ໂອ້ ນີ້ ໜຶ່ງ ສອງ. ພີ່ນ້ອງເນາະ ເປີດພາບ ເປີດມຸມກ້ອງມາເນາະ ມາພົບມາເຈີກັນອີກ ບັນຍາກາດຍາມເຊົ້າໆ ຢູ່ທີ່ບ້ານອາເຈືອງ ແລະກະທາງໜອງຮັງເນາະ. ມື້ຄືນນີ້ກະຄ່ຳມືດແດ່ຈັກໜ້ອຍເນາະ ເພາະວ່າເຮົາກະພູດຄຸຍເລື່ອງວຽກງານໂຕນີ້ແຫຼະພີ່ນ້ອງ. ຖ້າຈົບວຽກໂຕນີ້ແລ້ວກະ ຖ້າບໍ່ມີຫຍັງເພີ່ມເຕີມ ກະໃຫ້ນ້ອງເພິ່ນໄປເຮັດວຽກເຮັດງານປົກກະຕິ ເພາະວ່າມັນເປັນຂັ້ນຕອນສຸດທ້າຍທີ່ທາງໝໍຊຽງຢາກໃຫ້ນ້ອງເພິ່ນຢູ່ເນາະ. ອັນນີ້ບໍ່ໄດ້ແມ່ນວ່າເວົ້າວ່າຄຳສັ່ງໃດໆເລີຍພີ່ນ້ອງເນາະ. ຢາກໃຫ້ພີ່ນ້ອງ FC ເຮົາປັບຄວາມເຂົ້າໃຈນຳກັນເນາະພີ່ນ້ອງເນາະ. ເຮົາເຮັດວຽກເຮັດງານນີ້ຄືດຶງຜັກດັນໃຫ້ທາງນ້ອງເພິ່ນໃຫ້ສຳເລັດ ສຳເລັດກໍຄືຕ້ອງເບິ່ງນຳກັນ. ດຽວຂັ້ນຕອນສຸດທ້າຍໂຕນີ້ແຫຼະພີ່ນ້ອງເນາະ ຜັງທໍ່ແລ້ວເຮັດຫ້ອງນ້ຳກໍແມ່ນຈົບ. ທາງຊ່າງເພິ່ນກໍເຮັດວຽກໂຕນັ້ນໄປ ເພາະວ່າວຽກໂຕນີ້ມັນບໍ່ແມ່ນວຽກຂອງເພິ່ນ. ຖ້າເພິ່ນມາຂຸດນີ້ ເຮົາກໍຕ້ອງພູດຄຸຍເລື່ອງຈ້າງອີກ. ຖ້າເຮົາວ່າໃຫ້ເພິ່ນຊ່ອຍ ເຮົາກໍບໍ່ກ້າເວົ້າເລີຍພີ່ນ້ອງເນາະ ວ່າວຽກໂຕນັ້ນມັນກໍພໍແຮງແລ້ວນະພີ່ນ້ອງເນາະ. ໃຫ້ພີ່ນ້ອງເຂົ້າມົກເຂົ້າໃຈນຳກັນ ກໍເລີຍໃຫ້ທາງອາເຈືອງນັ້ນຢຸດງານຈັກມື້ໜຶ່ງເນາະ. ງານຫາກໍເລີ່ມກໍແມ່ນພີ່ນ້ອງເນາະ ແຕ່ວ່າເຮັດຈັ່ງໃດພີ່ນ້ອງ ຊິປະວຽກງານຂອງເຈົ້າຂອງບໍ່ຊະ? ວຽກງານຂອງເຈົ້າຂອງບັດມີແລ່ນພຸ້ນແລ່ນພີ້ຢູ່ ອັນນີ້ບັດຢາກຂໍໃຫ້ຈັກມື້ໜຶ່ງຊະເນາະ. ນ້ອງເພິ່ນຂະຫຍັນກໍຈັ່ງວ່າກັນພີ່ນ້ອງ ຂໍໃຫ້ຂະຫຍັນດອກເນາະ. ຂໍຊົມເຊີຍ ກໍບໍ່ໄດ້ຕິວ່າທາງນ້ອງເພິ່ນດອກ ແຕ່ວ່າຢາກໃຫ້ທາງນ້ອງເພິ່ນຢູ່ເວົ້າຈາກັນ ເພື່ອພີ່ນ້ອງ FC ແລ້ວກໍທາງຜູ້ໃຫຍ່ເພິ່ນໄດ້ເຫັນໜ້າເຫັນຕາ. ຜູ້ທີ່ເພິ່ນຊ່ອຍນີ້ເພິ່ນຢາກເບິ່ງຢູ່ແລ້ວພີ່ນ້ອງເນາະ ເພິ່ນຢາກເບິ່ງລາວເນາະ. ສຳລັບຄົນທີ່ເຂົ້າມາຮັບມາຊົມ ແລະເບິ່ງຍັງບໍ່ທັນໄດ້ຈົບ ແລະຄອມເມັນຕິນັ້ນຕິນີ້ນີ້ ອັນນີ້ບໍ່ຊຽງກໍບໍ່ເປັນຫຍັງພີ່ນ້ອງ ຈະບໍ່ຂໍອະຄະຕິ ແຕ່ວ່າຢາກໃຫ້ປັບຄວາມເຂົ້າໃຈນຳກັນເນາະ. ເຂດຂອງທາງອາເຈືອງນີ້ມັນເຫຼືອຂັ້ນຕອນສຸດທ້າຍ. ໂດຍ ໄປ ຫັ້ນແຫຼະພີ່ນ້ອງເນາະ ກະມາບຸກມາລຸຍນຳກັນເນາະ. ຂຸດຮ່ອງຜ່າກາງໄປນີ້ເລີຍ ຂຸດເລິກໆແດ່ຈັກໜ້ອຍ. ຕອນທີ່ແລ້ວວ່າຊິໂຄ້ງຕີໄປພຸ້ນ ມັນຈັກແນວໃດເນາະ. ຍິນນ້ອງເພິ່ນແຊັດມາບອກວ່າຢາກຜ່າກາງໄປນີ້ເດີວ່າຊັ້ນ. ເອົາ ກໍແລ້ວແຕ່ພີ່ນ້ອງເນາະ ເອົາຈັ່ງໃດກໍໄດ້ ເອົາທີ່ສະບາຍໃຈ ແລະໃຫ້ມັນບໍ່ໃຫ້ມັນມີບັນຫາເນາະ ໃຫ້ມັນຢູ່ຍາວນານ ແລະໃຫ້ມັນຄົບຈົບທີດຽວເລີຍເນາະ. ເອົາ ພຸ້ນລະ ຢູ່ໃນພຸ້ນພີ່ນ້ອງ ທາງຊ່າງເພິ່ນກໍມາລຸຍງານນຳກັນແຫຼະ. ເອີ ເດີ ແມ່ລູກອ່ອນເດີ ສາຍໄຟເດ້ຫາ ດຶງສາຍໄຟອອກກ່ອນລູກ. ຕ່ຳນີ້ພໍແຮງແລ້ວຫາ ເອົາສາຍໄຟອອກກ່ອນ. ເອົາເນາະພີ່ນ້ອງເອີຍ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ. ເອົາ ເພີ່ມເຕີມແດ່ກະນີ້ແຫຼະພີ່ນ້ອງ ເບິ່ງແຍງນຳກັນເນາະ. ດຽວຂຸດຮ່ອງມາແລ້ວ ແລ້ວຊິໄລ່ເບິ່ງພີ່ນ້ອງວ່າທໍ່ນີ້ມັນໃຊ້ຈັກທໍ່ ໃຊ້ຈັກເສັ້ນ. ມັນໃຊ້ຫຼາຍຢ່າງແດ່ເນາະ. ທາງໃນພຸ້ນນີ້ຊ່າງກໍໜ້າຈະໂບກແລ້ວແລ້ວລະພີ່ນ້ອງ ເພາະເພິ່ນມາແຕ່ວຽກງານແຕ່ເຊົ້າ. ເອົາ ດຽວໄປພູດຄຸຍກັບນ້ອງໆເພິ່ນກ່ອນ. ເອົາ ສະຫຼຸບແລ້ວນີ້ຢຸດໄດ້ງານເນາະ? ໂດຍ. ລາວວ່ານີ້ເດ້ເຖົ້າແກ່ເຈົ້າ. ແຕ່ວ່າພັກກໍໄດ້ລະ. ເອີ ລາວວ່າພັກກໍໄດ້ແມ່ນບໍ່? ລາວບໍ່ໄດ້ໄລ່ອອກຈາກງານບໍ່? ບໍ່. ເອີ ຄັນບໍ່ໄລ່ອອກຈາກງານກໍວ່າກັນໄດ້ເນາະ. ໂດຍ. ບໍ່ເປັນຫຍັງລາວວ່າ ມີແຕ່ຢາກໃຫ້ຕັ້ງໃຈຮຽນລາວວ່າ. ຕັ້ງໃຈຮຽນນີ້ຄືຮຽນລົດ ຂັບລົດບໍ່? ໂດຍ. ບໍ່ໃຫ້ ຂາດແບບມີວຽກບໍ່ເປັນຫຍັງ ເຮົາຂາດຂີ້ຄ້ານ ເຮົາຫາຍ. ເອົາສາຍມາລັງພີ້ ເອົາສາຍລັງມາພີ້ ດຽວລົງສັບສາຍໄຟ ຍຸງກໍໃຫຍ່ແຫຼະ. ທໍ່ນີ້ 4 ແມັດ ເສັ້ນໜຶ່ງ ສອງ ສາມ ສີ່ ປະມານຫົກ ເຈັດເນາະ ເຈັດເສັ້ນ. ມານີ້ເດີ. ອ້າວ ໃຊ່ວ່າລ້ຽວໄປພຸ້ນ ລ້ຽວໄປຫັ້ນ ບໍ່? ໃສ່ສອງທໍ່ແລ້ວວະ ສອງກອກບໍ່? ສອງກອກ ກອກໜຶ່ງມານີ້ ກອກໜຶ່ງໄປນັ້ນ. ອັນນີ້ລະຕັ້ງທາງນອກ ອັນນັ້ນລະເອົາເຂົ້າທາງໃນ. ຄືບໍ່ຕີໂກ້ງເຂົ້າໄປໃນພຸ້ນຊ່າງວະ ຖົມແລ້ວບໍ່? ໂອ້ຍ ແຍກມານີ້ກໍໄດ້. ຮະ? ເຈາະອັນນີ້ ເອົາເຊິງແຈນັ້ນບໍ່? ເອີ ມານີ້ແລ້ວກໍລ້ຽວນີ້ເລາະໄປ. ໃສ່ເບິ່ງກ່ອນ ເບິ່ງກ່ອນ. ເຈາະໝ່ອງນີ້ເປັນຫຍັງ ໃຫ້ມັນຜ່ານໂຕດຽວ ໃຫ້ສາມຕາຢູ່ນີ້ເດ້ໂລດໄດ໋. ເອີ ເພາະທາງໜ້າມັນ ນີ້ໃສ່ນີ້ກໍໄດ້ຊ່າງ ໃຫ້ມັນສາມຕາ ສາມຕາຢູ່ນີ້ແຫຼະ ກອກໜຶ່ງຢູ່ນີ້ ກໍດຶງເຂົ້າໄປໃນນີ້ເລີຍນະ. ດຶງເຂົ້າໄປຫັ້ນເລີຍ. ແມ່ນ ຄືເຮົາເວົ້າກັນມື້ນັ້ນລະ ວ່າມາຂ້າງໜ້າພີ້ ຢ້ານວ່າມັນທໍ່ ມັນຄືເບິ່ງຄືບໍ່ງາມຫັ້ນນະ. ໃຫ້ມັນມາຢູ່ຂອງນີ້ ນີ້ ມານີ້ ປິດເລີຍ. ເອີ ເອົາ ໂດຍ ນີ້ກໍໄດ້ເຈົ້າ ນີ້ ໝ່ອງນີ້ ໄວ້ນີ້ບໍ່ໄດ້. ເອີ ເຂົ້າມານຳກັນໂລດ ຜູ້ໜຶ່ງຢູ່ນອກ ຜູ້ໜຶ່ງຢູ່ໃນ ຫຼືວ່າຊິໃສ່ຝັ່ງນີ້ກໍໄດ້ ໃສ່ຝັ່ງນີ້ກໍໄດ້. ໃຫ້ມັນຢູ່ ໃຫ້ມັນເປັນ ຫົວໜຶ່ງຢູ່ນອກ ຫົວໜຶ່ງຢູ່ໃນ. ໂດຍ ໃຫ້ມັນເປັນເສັ້ນດຽວ ແຄ່ຕໍ່ງໍມາເລີຍນະ. ມັນນີ້ກໍໃສ່ສາມທາງແຫຼະ ຕົວໜຶ່ງເດເຂົ້າໃນ ຕົວໜຶ່ງຢູ່ນອກ. ແລ້ວເປີດໃສ່ຖັງຢູ່ໃນນີ້ກໍເປີດ. ແລ້ວຮູກໍຈັ່ງເຈາະແຖວໃນພື້ນນີ້ກໍໄດ້. ແບບເດເຂົ້າມານີ້ ໃສ່ກອກ ຮູລະບາຍນ້ຳນີ້ເຈາະອອກໄປນີ້ເລີຍ. ດຽວເອົານ້ຳໃສ່ແລ້ວເບິ່ງມັນໄຫຼໄປທາງໃດກ່ອນ. ເຈົ້າ. ອ່ະ ດຽວຈັ່ງນັ້ນນະ ໃຫ້ນ້ອງເພິ່ນ ໃຫ້ມັນແຫ້ງ ຈັ່ງມາຂັດໃໝ່. ແຕ່ໂຮງງານ ປູນແຫ້ງຄັກກ່ອນ. ຕົວນີ້ຖົມໄປເລີຍໂລດ. ມັນກໍເບິດແລ້ວຕົວແຫຼະ. ພັງເຂົ້າມານີ້ ແລ້ວກໍດຶງໄປນີ້ ສາມຕາ ກອກເຂົ້າຫັ້ນ ຕົວນີ້ດຶງໄປຫັ້ນ ກອກຫັ້ນ ປັກຫັ້ນ ແມ່ນ ຈົບ ພໍ. ອ່ະ ເອົາຕົວໜຶ່ງຢູ່ໃນເລີຍບໍ່? ເອີ ບໍ່ ເອົາມາຮອດນີ້ແລ້ວກໍ ລະວ່າໃຫ້ຕັ້ງຂຶ້ນນີ້ຕົວໜຶ່ງນະ ໄວ້ເປີດນອກ ແລ້ວກໍເອົາເຂົ້າໃນຕົວໜຶ່ງລະວ່າ. ແມ່ນໆ. ເອີ ກໍມານີ້ກໍໃສ່ ແລ້ວກໍຕົວໜຶ່ງ ຫົວໜຶ່ງຢູ່ໃນ ຫົວໜຶ່ງຢູ່ນອກ ເປີດຢູ່ທີ່ເລີຍ. ແຄ່ພ່ວງອອກຊື່ໆນະ ແຄ່ພ່ວງອອກເສັ້ນດຽວ ແລ້ວຕໍ່ກອກອອກມາຊື່ໆ. ເອີ ນີ້ກໍໃສ່ສາມທາງເດ້ ເຂົ້າໃນນີ້ ສາມທາງ ແລ້ວຕໍ່ກອກມາພ່ວງອອກມາເລີຍ ໃຫ້ນ້ອງເພິ່ນລ້າງຖ້ວຍລ້າງບ່ວງຢູ່ນີ້. ພໍດີແລ້ວມັນຈະໄດ້ຍຶດກັບຝາ ເອີ ໄຫຼເຂົ້າໄປພຸ້ນເລີຍນະ. ເພາະວ່າມັນ ໃສ່ອັນນັ້ນໄດ້ຊະ ພະລັກໄປໃສ່. ເອີ ລາວຈັບໝາກເຜັດກິນ. ເປັນຫຍັງລະ? ລາວຫຼິ້ນຈັບແຈ່ວ ຈັບຖ້ວຍແຈ່ວ. ໂດຍ. ພະລັກຫັ້ນບໍ່? ໂດຍ. ອ້າວ ນີ້ແຫຼະ ຄືວ່າໄປຈັບຖ້ວຍແຈ່ວ ໝ່ອງໄວ້ກັບເຂົ້າແລ້ວ ມັນໄປໂຄມບໍ່? ໂດຍ. ເປັນຮູນັ້ນເນາະ. ໄດ້ກໍຖົມປູນໄດ້ ທຸກຄົນຂຸດເຂົ້າໄປ ພໍແລ້ວເນາະ ຊຸມປູນກ່ອນ. ດຽວຄ່ອຍຂຸດເຂົ້າກໍໄດ້. ເອົາແມ່ເລືອກຕົວນີ້. ເລີ່ມຂຸດແຕ່ຈັກໂມງນີ້ລະ? ຈັກແຫຼະ. ຮະ? ຊ່າງກໍເຫັນ ຊ່າງມາແລ້ວເຮົາຂຸດ. ຊ່ວງ 8 ໂມງນີ້ບໍ່? ໂດຍ. ສະບາຍເດ້ນີ້ບໍ່? ໄຂ້ບໍ່? ບໍ່ ເຮົາອັນນັ້ນ ເຮົາຈອດເຫຼັກວານນີ້. ຈອດເຫຼັກ? ໂດຍ. ຈອດເຫຼັກຫຍັງນະ? ເອົາ ຈອດເຫຼັກແລ້ວມັນເປັນແບບນີ້ລະ. ຈອດເຫຼັກເຊື່ອມເຫຼັກເຮົານີ້ບໍ່? ໂດຍ. ເອີ ໂອ້ຍ ລະວັງໄດ້ ຕາບອດໄດ້ຫະ. ເຮົາບໍ່ເຄີຍຈອດ. ມົວເດ້ ເຂົາບໍ່ໃສ່ແວ່ນຕານຳໃດ ເຂົາເຈົ້າຈອດ. ໂດຍ. າະວ່າເສດເຫຼັກມັນພົ່ງເຂົ້າໄປໃນນີ້ ມັນເກາະນີ້ ພັງນີ້ອັນຕະລາຍເດ້. ໂດຍ. ຈອດໃຫ້ວຽດ ຄື ຕ້ອງຫາແນວມາ ອັນນີ້ ຫາແນວມາໃສ່ແວ່ນຕາ ຄືເຂົາເຈົ້າເຊື່ອມເຫຼັກນະ. ໄປ ອັນມາພີ້ກ່ອນກໍໄດ້ ມາໄລ່ມາພີ້ກ່ອນ. ສຸດທ້າຍແລ້ວ ເສັດ. ທໍ່ນີ້ໃສ່ໂຕນີ້ເລີຍ ໂຕນີ້ເນາະ. ໂດຍ. ໃສ່ສາມຕາຢູ່ນີ້ເດີ ຕາຢູ່ນີ້. ບໍ່ແມ່ນສາມຕາເດ້ ໃສ່ຂໍ້ງໍເດ້ເນາະ ແມ່ນແລ້ວເນາະ ໃສ່ຂໍ້ງໍ ຂໍ້ງໍໂຕໜຶ່ງ ໂຕນີ້ຮື້ອອກໄປເລີຍ. ໂດຍ. ໂຕນີ້ຮື້ອອກໄປລະໄປໃສ່ໝ່ອງກອກພຸ້ນ ເອົາຍ້າຍໂຕນີ້ໄປເປັນໝ່ອງລ້າງຖ້ວຍລ້າງບ່ວງເຈົ້າຢູ່ເຈພຸ້ນ. ໂດຍ. ນີ້ຕັດແລ້ວໃສ່ຂໍ້ງໍໂຕດຽວ ຂໍ້ງໍປຶບ ໂຄ້ງຕີໄປພຸ້ນເດີ. ເອົາ ຫັ້ນແຫຼະພີ່ນ້ອງເອີຍເນາະ ເບິ່ງນຳກັນ ຜູ້ເບິ່ງຜູ້ຊົມເນາະ ເບິ່ງຊື່ໆ ກໍແມ່ນຢູ່ເດ້ພີ່ນ້ອງ ຄົນເຮັດນີ້ຕິ ມັນບໍ່ແລ້ວນີ້ ມັນເມື່ອຍຄືຫຍັງນີ້ ບໍ່ມີໃຜເບິ່ງນຳນີ້ ແມ່ນເວົ້າເລີຍພີ່ນ້ອງ. ຄືບໍ່ຊຽງມາຊີ້ນີ້ ຖ້າເຈືອງບໍ່ຢູ່ນີ້ ເຮັດວຽກມັນກໍລຳບາກ ຄືຖ້ານ້ອງຮາງຢູ່ນີ້ ລາວກໍບໍ່ຮູ້ຫຍັງ. ໂດຍ. ເປັນຫຍັງຈັ່ງບໍ່ຊຽງຢາກໃຫ້ອາເຈືອງຢູ່ຈັ່ງຊີ້ແຫຼະພີ່ນ້ອງ ເພາະມັນຂັ້ນຕອນສຸດທ້າຍ ແຕ່ວ່ານ້ອງເພິ່ນຢາກໄປເຮັດວຽກກໍເຮັດເລີຍ ບາດນີ້ມັນຕອນສຸດທ້າຍນີ້ມັນຈົບແລ້ວ ກໍມີແຕ່ວ່າຂອບມົກຂອບໃຈທາງຜູ້ໃຫຍ່ເພິ່ນ ແລ້ວກໍວຽກງານຂັ້ນຕອນຕໍ່ໄປເຮົາກໍຈັ່ງວ່າກັນອີກເທື່ອໜຶ່ງເນາະ. ໂດຍ. ບໍ່ແມ່ນວ່າຄຸມໄດ໋ພີ່ນ້ອງເອີຍ ເຊິ່ງບໍ່ໄດ້ຄຸມໄດ໋ ຢາກເຮັດຫຍັງກໍເຮັດໂລດໄດ໋ນີ້ ແຕ່ວ່າໃຫ້ເຂົ້າໃຈນຳກັນ ຄືອະທິບາຍ ຍັງບໍ່ສະບາຍຢູ່ ເຈັບຄໍຢູ່ເດ້ ຄືນນີ້ກໍນອນບໍ່ຫຼັບ ປວດກະຕຸງກະໂຕຊ້ຳ. ອັນເລື່ອງລົດຈັກເດີພີ່ນ້ອງເດີເນາະ ດຽວເລື່ອງລົດຈັກ ມໍເຕີໄຊຮ້າງເນາະ ກະອັບເດດນຳກັນເນາະ ຍິນແວ່ວໆວ່າທາງວ່າບຸນວັດປ່າກໍໜ້າຈະເດີນທາງມາມື້ນີ້ ງົບນີ້ໜ້າຈະສ່ຳເກົ່າພີ່ນ້ອງເອີຍເນາະ ແຕ່ວ່າຕິດຕາມເບິ່ງນຳກັນ ທາງວ່າເພິ່ນຂຶ້ນມາບໍ່ໄດ້ ດຽວແຈ້ງພີ່ແຈ້ງນ້ອງນຳກັນ ວ່າຊິຈັ່ງໃດ ເພາະວ່າງົບກໍມີຢູ່ 9 ລ້ານບໍ ແຕ່ວ່າຊິເອົາຄັນນີ້ໄປສ້ອມ ສ້ອມມາກໍບໍ່ເຫິງອີກ ພັງອີກ ມັນເກົ່ານະພີ່ນ້ອງ ຄັນຊິເວົ້າກັນເນາະ ຂອງເກົ່າ ມີແຕ່ວ່າລຸ້ນຕິດຕາມເບິ່ງນຳກັນນັ້ນແຫຼະ ເລື່ອງນີ້ກໍ ເພາະພີ່ນ້ອງກໍໃຫ້ຄວາມສົນໃຈ ເພາະວ່າທາງນ້ອງເພິ່ນໄປເຮັດວຽກເຮັດງານນີ້ກໍຍ່າງໄປຍ່າງມາ ເອົາຄັນໃໝ່ ເອົາພໍຂີ່ ພໍເຮັດວຽກເຮັດງານໄດ້ນີ້ ປະມານ 14 15 ລ້ານນີ້ແຫຼະພີ່ນ້ອງ ສ່ຳກັບຂອງທາງນ້ອງມາຍນ້ອງທາຍ ສ່ຳໂຕນີ້ແຫຼະ ຕາມທົ່ວໄປເນາະ ກໍຊິໂອເຄຢູ່. ລຸ້ນເບິ່ງນຳກັນຫັ້ນລະ ດຽວໄລ່ເບິ່ງກ່ອນ ທໍ່ເຮົານີ້ປະມານ ໜຶ່ງ ສອງ ສາມ ສີ່ ຫ້າເນາະ 5 ເສັ້ນເນາະ ພໍດີເນາະ 5 ເສັ້ນ ບາດນີ້ ຂອງງໍນະໂຕໜຶ່ງ ໄປ ຫຍັບມາພີ້ກ່ອນລະ ຂອງງໍນໂຕໜຶ່ງ ສາມທາງພ້ອມ ສາມທາງນີ້ໃສ່ຢູ່ນີ້ເນາະ ສາມທາງນີ້ໂຕໜຶ່ງ ປຶບ ຂຶ້ນນີ້ ນີ້ເດີ ເລັງໄປນີ້ ຂອງງໍນີ້ສອງເນາະ ອ້າຍເນາະ ເພື່ອໃສ່ທໍ່ລະບາຍນັ້ນແຫຼະ ລະບາຍທາງຊ່ວມນະ ໂອ້ຍ ພຸ້ນກໍບໍ່ມີເນາະ ຂອງງໍສາມໂຕບໍ່? ເພາະວ່າຢູ່ຫັ້ນໂຕໜຶ່ງເດ້ ໜຶ່ງ ສອງ ສາມ ສາມຕານີ້ ສາມທາງນີ້ ບໍ່ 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 ປະເລີຍ ຂອງງໍໂຕດຽວ ຕັດໝ່ອງອັນນັ້ນກໍແມ່ນໂຄ້ງຕີນມາພີ້ເລີຍ ໂຕນັ້ນຍົກຊຸດມາເລີຍ ໂຕນັ້ນ ໂຕກອກນະ ຍົກຊຸດມາພີ້ເລີຍ ເອົາມາໃສ່ອັນຂອງງໍຍິງເອົາ ມາໃສ່ຢູ່ພີ້ ບາດນີ້ມັນຈັ່ງບໍ່ເປື້ອນ ລ້າງລົງໄປພີ້ເລີຍ. ອ່ະ ມາພີ້ ຢູ່ນີ້ແຫຼະນີ້ ຫົ່ມບໍ່ນີ້ ລ້າງຖ້ວຍລ້າງບ່ວງນີ້ ຄັກໄດ໋ບາດນີ້ ຈວດລົງໄປນີ້ ນີ້ໂຕໜຶ່ງ ໂອ້ ນີ້ ໜຶ່ງ ສອງ ສາມຕາ ໂຕໜຶ່ງ ຂໍ້ງໍກຽວໂຕໜຶ່ງ ຂໍ້ງໍກຽວນີ້ໂຕໜຶ່ງແນ່ເນາະ. ສາມ ສີ່ ກັບກາວປ໋ອງໜຶ່ງ ກັບເລື່ອຍຕັດນັ້ນແຫຼະ. ອັນໂຕນີ້ໃຊ້ກ້າມປູບໍ່ ຄືໃຊ້ໂຕອັນນັ້ນນະ ກ້າມປູບໍ່ ຫຼືວ່າໂຕແນບ ໂຕຈັບມັນ ໃສ່ແລ້ວມັນຈຶ່ງແໜ້ນ. ເອົາແບບກ້າມປູດີກວ່າເນາະ ຄັນມີເນາະ ມັນຈັ່ງຄັກ. ເອົາໃສ່ລູກພຸຍິງເລີຍ ແມ່ນກ້າມປູຍິງຕັບເຂົ້າໄປເລີຍ. ສອງຂຶ້ນມານີ້ ກຽວນີ້ສອງອັນເນາະ ກຽວທໍ່ ກຽວ ກຽວນະ ໂຕກຽວໂຕນັ້ນເລີຍນະ ເອີ ໂຕນັ້ນນະ ເອົາໂຕນັ້ນເລີຍ ໃສ່ໂຕດຽວ ໂຕກຽວນະ. ທາງໃນເດ້ ທາງໃນອີກກໍມີກຽວອີກໄດ໋ ໜຶ່ງ ເປັນສອງລະ ເອົາ ບໍ່ກຽວທໍ່ ເກາະ ກຽວກອກ ເດ້ ກະໂປງເຂົ້າໄປໃນກະອັນໜຶ່ງ ນອກອັນໜຶ່ງ. ໂຕງໍບໍ່ ຄືໂຕຕົງ? ໂຕ ກຽວນະ ກຽວຊື່ນີ້ນະ ກຽວຊື່ບໍ່? ໂຕຕົງກໍໄດ້ເນາະ. ເອີ ມານີ້ກໍຕົງ ກຽວຊື່ແລ້ວສົບເຂົ້າໂຕສາມຕານີ້ ສົບເຂົ້າມານັ້ນ. ເອົາ ແມ່ນລະ ໂຕຕົງສອງໂຕ ສອງເນາະ ກຽວຕົງມັນສອງ ຂໍ້ງໍກໍສອງເນາະ. ສາມຕາຢູ່ນີ້ ສາມຕານັ້ນໂຕໜຶ່ງເນາະ. ກັບກອກນ້ຳ ແມ່ນ ກອກກໍສອງໂຕ ໂຕດຽວ ກອກ ວ່າເອົາໂຕພຸ້ນເດ້. ເອີ ເອົາໂຕພຸ້ນມາບໍ່? ແມ່ນ ເອົາໂຕນັ້ນຍ້າຍມາ ກອກມັນໂຕດຽວ. ດຽວ ຈັ່ງໃດຊະ ໂຕນີ້ເຮົາຖົມທໍ່ເລີຍໂລດໄປຫຍັງ? ດຽວຈະປະສົມປູນນີ້ກ່ອນ. ມາປະສົມເທໂຕນັ້ນກ່ອນ. ອໍ ໄລ່ມາທາງບ້ານກ່ອນບໍ່? ເອີ ອໍ ຢ້ານວ່າຊິເທໂຕນີ້ກ່ອນນະ. ໂຕນີ້ເອົາເທສຸດທ້າຍ ເທປູນກອງນີ້ແລ້ວຈັ່ງເອົາເຂົ້າໄປນະ. ໝົດແລ້ວຈັ່ງອັນ ເອົາທໍ່ມາແລ້ວພັງນະ ຖົມທໍ່ເລີຍເນາະ. ແມ່ນ ຖົມທໍ່ແລ້ວດຶງຂຶ້ນມານີ້ເລີຍເນາະ. ເອົາຍິງໃສ່ໃນນີ້ ກອກຍິງໃສ່ແຈພຸ້ນ ກອກໂຕນີ້ກໍຕໍ່ມານີ້. ມີແຕ່ຊິໄປໄລ່ເບິ່ງທໍ່ຫັ້ນແຫຼະເນາະ. ນີ້ຄັນເພິ່ນຕິດຕັ້ງໂຕນີ້ ຕັ້ງໂຕນີ້ກ່ອນ ຈະຫາໄລ່ເທໂຕນີ້ກ່ອນເນາະ. ຊິອັນນີ້ເນາະ. ໂອ້ ທາງພີ້ກໍຍັງບໍ່ທັນໄດ້ນັ້ນບໍ່? ຊິເທແຕ່ພຸ້ນລະມາ. ໂອ້ ພໍມັນອັນນີ້ແດ່ຈັກໜ້ອຍ ເຫຼືອໝ່ອງປູກຜັກປູກໝີ່ລາວຢູ່ພີ່ນ້ອງເອີຍ. ໄດ້ຢູ່ ນີ້ແຫຼະເນາະ. ແລ້ວກໍແຕ່ງງານ ບັດນີ້ສະຫຼອງ ບັດນີ້ເດີ. ໂດຍ. ສະຫຼອງເບິດມື້ເບິດຄືນຢູ່ນີ້ ກິນສົ້ມຫຼາຍໆ ກິນໝາກຂາມຫຼາຍໆ. ເອົາຈົນບໍ່ໄດ້ຫຼັບໄດ້ນອນ ສະຫຼອງ ເຂົ້າຫ້ອງນ້ຳ ເທພື້ນ ກະຕິດບານຫັ້ນ ແລ້ວກະເດີນທໍ່ກັນແມ່ນຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ມີແຕ່ຈັດແຈງເຄຍສະຖານທີ່ເປັນລະບຽບຮຽບຮ້ອຍ ນັ້ນແຫຼະບາດນີ້. ໄປຊະ ຕາມນັ້ນລະ ມາຈັດກະ ຍັງບໍ່ທັນໄດ້ໃຫ້ຂຸດຕໍ່ເນາະ. ໂດຍ. ໃສ່ຊະນະ ເອົານ້ຳໃສ່ມັນ ມາເບິ່ງ ເອົານ້ຳບໍ່? ເປັນບລັອກກະ ໂອ້ ຫຼາຍຢູ່. ໄປວາງກາງ ໃຫ້ມັນຫົວອອກເດີ. ຄືນມານີ້ກະບັດແຫ້ງພຸ້ນລະ ຈຶ່ງໃຫ້ນ້ອງມາຂັດ ຂັດ ຂັດອອກ. ພື້ນເຮົານີ້ເບິ່ງນີ້ ເອົາໄປເອົາມານີ້ ເຈົ້າວ່າໄປພຸ້ນບໍ່ຈັກນີ້ເນາະ ໝ່ອງນ້ຳນີ້ ເຈົ້າວ່າໄປໝ່ອງທໍ່ພຸ້ນບໍ່ຈັກເນາະ. ເອີ ມັນຄືຢາກລົ້ມໆໄປພຸ້ນເນາະ. ເອີ ມັນໄປທາງໃດແລ້ວ ເຮົາກໍເຈາະ ທ່ານກໍລອງເປີດນ້ຳເບິ່ງເນາະ. ແມ່ນ ເປີດນ້ຳ ຄຳວ່ານ້ຳມັນໄຫຼໄປທາງໃດ ແມ່ນເຈາະໝ່ອງມຸມນັ້ນ. ແມ່ນ. ມຸມໄປກ່ອນ ຄືອຽງພຸ້ນເນາະ. ໂອ້ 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 ຊ່ອຍກັນລະແມ່. ຕ້ອງເປີດນ້ຳໃສ່ເບິ່ງເນາະ. ມັນແຫ້ງແລ້ວ ໃຫ້ມັນແຫ້ງແລ້ວຈັ່ງ ເອົາມາກ່ອນເນາະ. ປະນັ້ນມັນຄືຄູ່ກັນອີກ. ໂອ້ຍ ໂອ້ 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 ເອົາມັນກ່ອນ. ນ້ຳຊິຊຶມໆ ເນາະ. ເອົາ ດີແລ້ວເນາະ ຂຸດອັນເທພື້ນໂຕນັ້ນໄລ່ມາພີ້ກ່ອນ. ແມ່ນ. ດຽວເຮົາອອກໄປເບິ່ງອັນນີ້ກ່ອນ. ຄັນວ່າອັນນັ້ນກໍພຸ້ນລະ ເຂົ້າມາອີກຮອບໜ້າກ່ອນ ຊິໄດ້ຢືມລົດຈັກທາງຊ່າງນີ້ແຫຼະ ໄປຊື້ທໍ່ກ່ອນ. ເຮົາໃສ່ລົດໃຫຍ່ມາໃສ່ບໍ່ໄດ້ ລົດຈັກມັດແກ່ມາເລີຍ. ດຽວມາອີກຮອບໜຶ່ງ ພໍດີໄດ້ແລ່ເທໂຕນີ້ແລ້ວກ່ອນ. ເນາະ ເອົາ ແລະ ເວົ້າເກັ່ງພາສາຫວຽດຫຼາຍ. ໂດຍ ຫວຽດຈອງໂຕ. Xin chào. Xin chào. ຫາກໍເລີ່ມໄດ້ຈັກມື້ເກາະງານ? ສອງມື້ນີ້ແຫຼະ. ງານສອງມື້. ໂດຍ. ອາຍຸລາວກັນອັນນີ້ຢູ່ເນາະ. ໂດຍ. ເຂົ້າໃຈງ່າຍຢູ່ຫວຽດເນາະ. ໂດຍ. ໂອ້ ຍາກເລີຍ ບໍ່ເຮັດໄດ້ຊິດອກເນາະ. ໂດຍ. ງານນີ້ຫາຍາກຢູ່ບໍ່? ງານນີ້ນະ ງານເຮັດວຽກເຮັດງານນີ້ຫາຍາກຢູ່ບໍ່? ຫາຍາກແຫຼະ. ແຖວເຮົານີ້ບໍ່ມີເລີຍ. ສ່ວນຫຼາຍເຂົາເຈົ້າກໍມີແຕ່ເຮັດຮົ້ວແບບສວນເນາະ ຢູ່ພີ້. ໂດຍ. ຕາມຮົ້ວຕາມສວນຕາມໄຮ່ຕາມຮອນໄປ. ໂດຍ. ວ່າລາຍຈ້າງນີ້ກໍຄືວ່າແຫຼະເນາະ ເດືອນໜຶ່ງກໍຄືວ່າຮູ້ກັນແຫຼະ ຢູ່ລາວເຮົາ ເຕັມທີ່ກໍ 3 ລ້ານນີ້ກໍວ່າບືນສຸດລະ. ໂດຍ. 2 ລ້ານ ລ້ານປາຍ ຂາຍເສື້ອຜ້າໜ້າແພໃນຕະຫຼາດກໍ. ໂດຍ. ເຮັດໄປ ສາມ ບໍ່ມີວຽກ ຢູ່ຊື່ໆ ເພິ່ນຍັງກະເຕັກແລ້ວ. ອັນນີ້ແບບເພິ່ນໃຫ້ເປັນລາຍວັນເນາະ ອັນນີ້ເນາະ. ໂດຍ. ຍັງບໍ່ທັນໄດ້ໄດ້ເດືອນ. ໂດຍ. ເຂົ້ານ້ຳອີ່ມຢູ່ກັບລາວ ກິນຕະຫຼອດ ເຂົາຊື້ຫຍັງເຂົາໃຫ້ກິນໝົດ. ເອົາລະ ຕາມນັ້ນແຫຼະເນາະ ມີແຕ່ວ່າເບິ່ງນຳກັນກ່ອນ ມື້ນີ້ຖ້າຢຸດແລ້ວກໍເບິ່ງນຳກັນຍາວໆເລີຍເນາະ. ໂດຍ. ເສັດແລ້ວ ແລ້ວກໍຈັ່ງວ່າຈັ່ງຄຸຍນຳກັນບາດນີ້ ເຮັດວຽກກໍເຮັດ ແລ້ວກໍຈັ່ງວ່າກັນ. ໄປ ດຽວອ້າຍອອກໄປນັ້ນກ່ອນ ໄປຫາກິນເຂົ້າ ແລ້ວຊິໄດ້ກິນຢາແລ້ວ ບໍ່ສະບາຍຊ້ຳ ແລ້ວກໍ ໂດຍ ອັນ ເຂົ້າມາແລ້ວກໍຊິຊື້ທໍ່ມາກໍເບິ່ງນຳກັນເລີຍເນາະ. ໂດຍ. ພໍດີໄດ້ຊ່າງເພິ່ນເທຕອນນັ້ນໄລ່ມາພີ້ກ່ອນເນາະ. ປູນເຮົາພໍດີເລີຍລະ ພີ່ນ້ອງ ເທກັນເປື້ອນ. ໄປ ຕາມນັ້ນເດີ. ເອົາ ໂດຍ ຢູ່ດີມີແຮງ ສະບາຍດີ. ເອີຍເນາະ ແລະພີ່ນ້ອງ ໄປ ດຽວມາໃໝ່ ມັນຫາທໍ່ເນາະ ຫາເສັ້ນ. ເອົາ ດຽວເຂົ້າມາອີກຮອບໜຶ່ງພີ່ນ້ອງ ໄປອັນນັ້ນກ່ອນ. ເອົາ ເອົາລະພີ່ນ້ອງເນາະ ກະລາພີ່ລານ້ອງໄປກ່ອນຄລິບນີ້ເນາະ. ກະຂໍຂອບໃຈຂອບບຸນຂອບຄຸນພີ່ນ້ອງເຮົາເດີເນາະ. ກະນີ້ແຫຼະພີ່ນ້ອງ ຄືບໍ່ຊຽງເຂົ້າມາກະມີແຕ່ວ່າຢາກໃຫ້ວຽກງານທາງນ້ອງເພິ່ນລາບລື່ນໄປດ້ວຍດີ ບໍ່ຢາກໃຫ້ອະຄະຕິ ແລ້ວກະບໍ່ຢາກໃຫ້ວ່າໃຫ້ເວົ້າໃຫ້ນຳກັນເນາະພີ່ນ້ອງເນາະ. ເວົ້າວ່ານຳກັນລະມັນກະບໍ່ດີບໍ່ງາມພີ່ນ້ອງເອີຍ. ບໍ່ແມ່ນວ່າຄິດຢາກເວົ້າແລ້ວກະເວົ້າເລີຍ ກະມັນບໍ່ແມ່ນພີ່ນ້ອງເນາະ ໃຫ້ເບິ່ງນຳ. ໄປເນາະ ບາຍບາຍເດີພີ່ນ້ອງເດີເນາະ.